ເຮືອນາງລາວທອງ ບ້ານຫົວຫາດ ເມືອງໄຊພູທອງ ເປັນເຈົ້າທ່ານ້ຳແມ່ນ້ຳຂອງປະເພດ 30 ຫາ 35 ສີພາຍ ທີ່ບ້ານຫົວຫາດເປັນເຈົ້າພາບ, ເຊິ່ງຕັດສິນດ້ວຍການຈັບສະຫຼາກເນື່ອງຈາກຝົນຕົກຕໍ່ເນື່ອງ. ຜ່ານການຈັດການແຂ່ງຂັນເຮືອຊ່ວງທີ່ທ່າແມ່ນ້ຳຂອງບໍລິເວນວັດສົມສະອາດ ບ້ານຫົວຫາດ ເມືອງໄຊພູທອງ ລະຫວ່າງວັນທີ 24 ຫາ 25 ກັນຍາ 2025 ໄດ້ມີຄະນະນຳເຮືອຊ່ວງ ໄດ້ນຳເຮືອເຂົ້າຮ່ວມແຂ່ງຂັນ ມີທັງໝົດ 34 ລຳ, ເຊິ່ງໄດ້ຈັດແບ່ງການແຂ່ງຂັນອອກເປັນສອງປະເພດ ຄື ປະເພດເຮືອຮຸ່ນກາງ 30 ຫາ 35 ສີພາຍ ມີເຮືອເຂົ້າຮ່ວມແຂ່ງຂັນ 10 ລຳ, ປະເພດເຮືອນ້ອຍ 10 ຫາ 12 ສີພາຍ ເຂົ້າຮ່ວມແຂ່ງຂັນ 24 ລຳ, ເຊິ່ງມີທັງເຮືອພາຍໃນເມືອງ ແລະ ຕ່າງເມືອງຕ່າງແຂວງເຂົ້າຮ່ວມ, ໂດຍມີເມືອງຈຳພອນ, ເມືອງສອງຄອນ ແລະ ເມືອງຫີນບູນ ແຂວງຄຳມ່ວນ. ຜ່ານການແຂ່ງຂັນເຮືອຊ່ວງໃນປີນີ້, ຜົນການຈົກສະຫຼາກເອົາໃນຮອບຊິງຊະນະເລີດທັງສອງຮຸ່ນ, ເນື່ອງຈາກສະພາບດິນຟ້າອາກາດບໍ່ເອື້ອອຳນວຍ, ເກີດມີຝົນຕົກ ບໍ່ສາມາດທຳການແຂ່ງຂັນໃນຮອບຊິງຊະນະເລີດໄດ້. ທາງຄະນະກຳມະການຈັດງານ ແລະ ອະນຸກຳມະການຈັດການແຂ່ງຂັນເຮືອຊ່ວງ ຈຶ່ງໄດ້ຕົກລົງເປັນເອກະພາບກັນ ດ້ວຍການຈັບສະຫຼາກເລືອກເອົາຫາຜູ້ຊະນະຕາມລຳດັບທີ່ຜ່ານການຈັບສະຫຼາກ ຈຶ່ງສາມາດສະຫຼຸບໄດ້ດັ່ງນີ້: ປະເພດເຮືອຮຸ່ນກາງ 35 ຫາ 40 ສີພາຍ, ອັນດັບໜຶ່ງໄດ້ແກ່ເຮືອນາງລາວທອງ ບ້ານຫົວຫາດ ເມືອງໄຊພູທອງ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 6 ລ້ານກີບ. ອັນດັບທີສອງ ເຮືອຂວັນຕະກຸນນາວາ ບ້ານນາໂພ ແຂວງມຸກດາຫານ ໄດ້ຮັບເງິນສົດ 5 ລ້ານກີບ. ອັນດັບທີສາມ ເຮືອນາງສາວສະວີວັນ ບ້ານບຸ່ງນາດີ ເມືອງໄຊພູທອງ ໄດ້ຮັບລາງວັນເງິນສົດ 4 ລ້ານ 5 ແສນກີບ. ອັນດັບທີສີ່ ເຮືອເທບພອນໄຊ ບ້ານທ່າໂພ ເມືອງໄຊພູທອງ ໃຫ້ກຽດມອບລາງວັນໂດຍທ່ານ ພົມມາ ສົງວິໄລ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ທັງເປັນປະທານຈັດງານ. ປະເພດເຮືອນ້ອຍ 10 ຫາ 12 ສີພາຍ ສາຍ ກ ຊະນະເລີດ, ເຮືອສິງເກົ້າຈະເລີນ ບ້ານແມງ ເມືອງຫີນບູນ ແຂວງຄຳມ່ວນ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 3 ລ້ານ 8 ແສນກີບ. ອັນດັບທີສອງ ເຮືອເກົ້ານຳໂຊກ ເສືອລອຍຟ້າ ບ້ານທ່າໂພ ເມືອງໄຊພູທອງ ໄດ້ຮັບຂັນລາງວັນໜຶ່ງໜ່ວຍ ເງິນສົດ 3 ລ້ານ 5 ແສນກີບ. ອັນດັບທີສາມ ເຮືອແກ້ວຟ້າມີໄຊ ບ້ານບຸ່ງນາດີ ເມືອງໄຊພູທອງ ໄດ້ຮັບລາງວັນຂັນໜຶ່ງໜ່ວຍ ເງິນສົດ 3 ລ້ານກີບ ແລະ ອັນດັບທີສີ່ ເຮືອສາວນ້ອຍປະພັດສອນ ບ້ານນາໂຄ ເມືອງສອງຄອນ ໄດ້ຮັບຂັນລາງວັນໜຶ່ງໜ່ວຍ ເງິນສົດ 2 ລ້ານ 8 ແສນກີບ. ໃຫ້ກຽດມອບລາງວັນຂອງທ່ານ ພູສະຫວັນ ເທບສີທາ ຮອງປະທານຄະນະກຳມະການປົກຄອງເມືອງ. ປະເພດສາຍ ຂ ຊະນະເລີດ, ອັນດັບທີໜຶ່ງ ເຮືອຫຼ້າສະພອນ ບ້ານໜອງຜື ເມືອງຊົນນະບູລີ ໄດ້ຮັບເງິນສົດ 2 ລ້ານ 5 ແສນກີບ. ອັນດັບທີສອງ ເຮືອນ້ອງອາຊີ 2 ໄດ້ຮັບລາງວັນເງິນສົດ 2 ລ້ານ 2 ແສນກີບ. ອັນດັບທີສາມ ເຮືອນ້ອງນ້ຳເຜິ້ງ ບ້ານບຸ່ງນາດີ ເມືອງໄຊພູທອງ ໄດ້ຮັບລາງວັນເງິນສົດ 2 ລ້ານ 1 ແສນກີບ ແລະ ອັນດັບທີສີ່ ເຮືອ ສ ພູນຊັບ ບ້ານສົມປ່ອຍ ແຂວງມຸກດາຫານ ໄດ້ຮັບລາງວັນເງິນສົດ 2 ລ້ານກີບ. ໂດຍໃຫ້ກຽດມອບຂອງຂວັນລາງວັນຂອງທ່ານ ສີທາ ມາໄລທອງ ປະທານແນວລາວສ້າງຊາດເມືອງ.